ແມ່ຍິງຊາວລາວດັບປິດສະໜາໃນລະຫວ່າງທີ່ພາລູກຊາຍໄວ 5 ປີ ຂຶ້ນລົດທົວຈາກບາງກອກເພື່ອກັບບ້ານທີ່ແຂວງສະຫວັນນະເຂດ, ແຕ່ກັບມາໝົດສະຕິ ແລະ ເສຍຊີວິດກ່ອນຮອດຈຸດໝາຍປາຍທາງ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງຂ່າວເສົ້າສະຫຼົດໃຈ ເມື່ອມີແມ່ຍິງຊາວລາວດັບປິດສະໜາ ລະຫວ່າງພາລູກຊາຍໄວ 5 ປີ ຂຶ້ນລົດທົວຈາກບາງກອກ ເພື່ອກັບບ້ານທີ່ແຂວງສະຫວັນນະເຂດ, ແຕ່ກັບມາໝົດສະຕິ ແລະ ເສຍຊີວິດກ່ອນຮອດຈຸດໝາຍປາຍທາງ, ເຮັດໃຫ້ເດັກຕ້ອງຮ້ອງໄຫ້ສັ່ນເອີ້ນແມ່ບໍ່ເຊົາ ທ່າມກາງຄວາມຕົກໃຈຂອງຜູ້ໂດຍສານທັງຄັນ. ເຊິ່ງເປັນພາບທີ່ບີບຫົວໃຈ ເຮັດໃຫ້ຫຼາຍຄົນກັ້ນນ້ຳຕາໄວ້ບໍ່ຢູ່, ທ່ານຜູ້ຊົມ. ອີງຕາມການລາຍງານຂ່າວຂອງແຟນເພຈສຳນັກຂ່າວ CIA ປະເທດໄທ ລາຍງານວ່າ ເອົາ ຕອນນີ້ເພິ່ນກຳລັງຊິເຄື່ອນສົບລົງເດີ. ຄົນລາວ ຄົນລາວ ເສຍຊີວິດໃນລົດ ມີລູກນ້ອຍນຳ ເປັນຕາສົງສານ. ໂອ້ຍ ຕາຍ ລູກນ້ອຍ 5 ຂວບ. ແຕ່ຊິຄົນບ້ານໃດ? ດຽວຈັກໜ້ອຍຊິໄດ້ ຊິໄປຖ່າຍຮູບ ດຽວຊິໄປຖ່າຍລູກລາວ. ຄົນລາວ ຄົນບ້ານເຮົານີ້ແຫຼະ. ຕາສົງສານ ເສຍຊີວິດໃນລົດ. ເຂົາກຳລັງເອົາສົບລົງຢູ່. ເດ້ ລູກລາວນ້ອຍໆນະ. ນີ້ວ່າລູກລາວນະ. ແມ່ນ ອັນນີ້ນ້ອງລາວບໍ? ເຈົ້າເປັນພີ່ນ້ອງລາວບໍ? ເບິ່ງໃຫ້ຢູ່ນຳ. ໂອ້ ໄປເບິ່ງ ເອົາເບິ່ງດູນີ້ເດ້ ລູກລາວນີ້ ຍັງນ້ອຍໆໜຶ່ງ ລູກລາວຜູ້ເສຍນະ. ບໍ່ແມ່ນພີ່ນ້ອງ ແຕ່ວ່ານ້ອງເພິ່ນຈັບແຂນໃຫ້ຢູ່ນຳ. ໃຫ້ຢູ່ນຳ. ໂອ້ ດຽວແປັບໜຶ່ງເດີ ຈະໄປເອົາເງິນມາໃຫ້ກ່ອນ. ເພິ່ນຊິໄປແລ້ວບໍ? ຖ້າກ່ອນເດີ ຫຳເດີ. ບອກລາວຖ້າກ່ອນເດີ ດຽວໄປນຳ ໄປເອົາເງິນນຳເມຍໃຫ້ມາກ່ອນ. ດຽວເອົາເງິນໃຫ້. ເມື່ອເວລາປະມານ 6 ໂມງ 00 ນາທີ ຂອງວັນທີ 16 ພຶດສະພາ 2026 ສູນວິທະຍຸຮັບແຈ້ງເຫດ 191 ສພ ເມືອງມຸກດາຫານ ໄດ້ຮັບແຈ້ງເຫດພົບຜູ້ເສຍຊີວິດຢູ່ພາຍໃນລົດໂດຍສານປັບອາກາດອາມາທົວ ສາຍ 927-10 ບາງກອກຫາມຸກດາຫານ ໝາຍເລກທະບຽນ 10-1998 ມະຫາສາລະຄາມ ເຊິ່ງຈອດຢູ່ບໍລິເວນສະຖານີຂົນສົ່ງຜູ້ໂດຍສານຈັງຫວັດມຸກດາຫານ. ເຈົ້າໜ້າທີ່ຈຶ່ງໄດ້ປະສານງານກັບພັນຕຳຫຼວດໂທ ກິດຕິວັດ ຄົນຫານ ພະນັກງານສອບສວນເວນ ພ້ອມກັບເຈົ້າໜ້າທີ່ເຂົ້າກວດສອບທັນທີ. ເມື່ອໄປຮອດບ່ອນເກີດເຫດ ພົບລົດໂດຍສານຈອດຢູ່ພາຍໃນຊານຊາລາ ບໍລິເວນທາງທ້າຍລົດ, ພົບຮ່າງຂອງນາງ ພອນ ພັນທິລາດ ຍິງສາວຊາວລາວ ຢູ່ແຂວງສະຫວັນນະເຂດ ສປປ ລາວ ນອນເສຍຊີວິດໃນລັກສະນະນອນແຂງຢູ່ເທິງພື້ນ. ໃກ້ກັບມືຂວາມີຖົງຂະໜົມຫໍ່ໜຶ່ງຕົກຢູ່ ແລະ ໃກ້ກັນນັ້ນກໍຍັງພົບຂວດນ້ຳດື່ມ ແລະ ເຄື່ອງສຳພາລະສ່ວນຕົວ. ເມື່ອກວດສອບກະເປົາຍັງພົບວ່າມີຢາປະຈຳຕົວ. ເບື້ອງຕົ້ນເຈົ້າໜ້າທີ່ຄາດວ່າອາດກ່ຽວຂ້ອງກັບອາການປ່ວຍ ຫຼື ໂລກປະຈຳຕົວ, ແຕ່ຍັງຕ້ອງລໍຖ້າຜົນການຊັນນະສູດຢ່າງລະອຽດອີກຄັ້ງ. ຈາກການສອບສວນຊາບວ່າຜູ້ເສຍຊີວິດໄດ້ເດີນທາງຂຶ້ນລົດມາຈາກສະຖານີຂົນສົ່ງໝໍຊິດ 2 ບາງກອກ ພ້ອມກັບລູກຊາຍໄວພຽງ 5 ປີ ໂດຍນັ່ງຢູ່ເບາະໝາຍເລກ 34 ທາງທ້າຍລົດ. ທ່ານ ສຸລະພົນ ກຸນບົກ ພະນັກງານຂັບລົດທົວໃຫ້ຂໍ້ມູນວ່າ ລົດອອກຈາກບາງກອກເວລາປະມານ 18 ໂມງ 30 ນາທີ. ທຸກຢ່າງແມ່ນປົກກະຕິດີ ແລະ ບໍ່ມີເຫດຜິດສັງເກດລະຫວ່າງທາງ. ຈົນກະທັ່ງຊ່ວງໃກ້ຈະຮອດສະຖານີຂົນສົ່ງມຸກດາຫານ, ມີຜູ້ໂດຍສານຍ່າງມາບອກດ້ວຍນ້ຳສຽງຕົກໃຈວ່າ "ອ້າຍຄັບ, ຄືຊິມີຜູ້ໂດຍສານບໍ່ຫາຍໃຈແລ້ວ." ຕົນເອງຈຶ່ງໄດ້ຟ້າວຈອດລົດ ແລະ ແຈ້ງເຈົ້າໜ້າທີ່ທັນທີ. ທ່ານ ສຸລະພົນ ກ່າວຕື່ມອີກວ່າ ສັງເກດເຫັນຜູ້ເສຍຊີວິດເດີນທາງມາພ້ອມກັບລູກຊາຍໂຕນ້ອຍໆ ນັ່ງຢູ່ເຂດທ້າຍລົດມາຕະຫຼອດທາງ, ແຕ່ບໍ່ສະແດງອາການຜິດປົກກະຕິຮຸນແຮງຫຍັງ ຈົນຮອດຊ່ວງທ້າຍຂອງການເດີນທາງ. ນາງເຕີມ ແລະ ທ້າວແວ່ນ ຜູ້ໂດຍສານຜົວເມຍຊາວລາວ ເຊິ່ງນັ່ງລົດຄັນດຽວກັນ ເປີດເຜີຍວ່າ ໄດ້ໂອ້ລົມກັບຜູ້ເສຍຊີວິດຕັ້ງແຕ່ນັ່ງລໍຖ້າຂຶ້ນລົດຢູ່ໝໍຊິດ 2. ຜູ້ເສຍຊີວິດໄດ້ຈົ່ມວ່າເຈັບທ້ອງຫຼາຍ, ບໍ່ຄ່ອຍສະບາຍ, ພ້ອມທັງຂໍໃຫ້ຊ່ວຍໄປຊື້ນົມຢູ່ຮ້ານສະດວກຊື້ມາໃຫ້ ເພາະຮູ້ສຶກບໍ່ມີແຮງ. ຜູ້ໂດຍສານຄົນດັ່ງກ່າວເລົ່າອີກວ່າ ລະຫວ່າງການເດີນທາງ ຜູ້ເສຍຊີວິດຍັງພໍເວົ້າຈາໄດ້, ແຕ່ມີອາການອ່ອນເພຍຢ່າງເຫັນໄດ້ຊັດເຈນ. ກ່ອນຊ່ວງໃກ້ຈະຮອດມຸກດາຫານ ໄດ້ລຸກໄປເຂົ້າຫ້ອງນ້ຳທາງຫຼັງລົດ, ເມື່ອຍ່າງກັບອອກມາຄືຈັ່ງບໍ່ມີແຮງ, ຈາກນັ້ນກໍຄ່ອຍໆຊຸດໂຕລົງນອນຢູ່ບໍລິເວນພື້ນທີ່ວ່າງທ້າຍລົດ. ຜູ້ໂດຍສານກ່າວວ່າ ຕອນທຳອິດຄິດວ່າລາວຄົງບໍ່ສະບາຍ ເລີຍນອນພັກຜ່ອນ, ເພາະວ່າບໍ່ມີໃຜຄິດວ່າອາການຈະໜັກຂະໜາດນີ້. ແຕ່ຈຸດທີ່ສ້າງຄວາມສະເທືອນໃຈທີ່ສຸດຄື ຊ່ວງທີ່ລູກຊາຍໄວ 5 ຂວບ ເລີ່ມຮ້ອງໄຫ້ຢ່າງໜັກ ພ້ອມທັງພະຍາຍາມສັ່ນເອີ້ນແມ່ຕາມພາສາເດັກນ້ອຍ, ເຮັດໃຫ້ຜູ້ໂດຍສານຫຼາຍຄົນຟ້າວຍ່າງໄປເບິ່ງ. ເດັກນ້ອຍພະຍາຍາມເວົ້າກັບແມ່ໃນທຳນອງວ່າ ແມ່ຕື່ນ ແມ່ກັບບ້ານ ກ່ອນຈະຮ້ອງໄຫ້ບໍ່ເຊົາ ແລະ ກອດຮ່າງຂອງແມ່ໄວ້ຕະຫຼອດເວລາ. ຫຼັງເກີດເຫດ, ມີຜູ້ໂດຍສານພະຍາຍາມປອບໃຈເດັກ ແລະ ຖາມຊື່, ແຕ່ເດັກນ້ອຍຍັງຢູ່ໃນອາການຕົກໃຈ ແລະ ຕອບພຽງສັ້ນໆວ່າ ມາກັບແມ່ຈາກບາງກອກເພື່ອກັບບ້ານ. ເບື້ອງຕົ້ນ, ເຈົ້າໜ້າທີ່ກໍໄດ້ນຳຮ່າງຜູ້ເສຍຊີວິດສົ່ງຊັນນະສູດຢ່າງລະອຽດ, ພ້ອມທັງປະສານງານກັບໜ່ວຍງານທີ່ກ່ຽວຂ້ອງເພື່ອເບິ່ງແຍງເດັກຊາຍໄວ 5 ຂວບ ແລະ ຕິດຕໍ່ຫາຍາດພີ່ນ້ອງຂອງຜູ້ເສຍຊີວິດມານຳຕົວໄປບຳເພັນກຸສົນຕໍ່ໄປ. ທ່າມກາງຄວາມສະເທືອນໃຈຂອງຜູ້ທີ່ຢູ່ໃນເຫດການ, ເຊິ່ງບໍ່ມີໃຜຄາດຄິດວ່າ ການເດີນທາງກັບບ້ານໃນຄັ້ງນີ້ຈະກາຍເປັນການຈາກລາຢ່າງບໍ່ມີວັນຫວນກັບຄືນ. ແລະ ທີ່ຜ່ານໄປກໍຈະເປັນການລາຍງານຂ່າວຈາກແຟນເພຈສຳນັກຂ່າວ CIA ປະເທດໄທ. ກໍຖືວ່າເປັນຂ່າວເສົ້າສະຫຼົດໃຈທີ່ມັນເກີດຂຶ້ນ, ທ່ານຜູ້ຊົມ. ເຊິ່ງວ່າທາງລາຍການຂອງເຮົາກໍຕ້ອງຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດໃນຄັ້ງນີ້ດ້ວຍ. ແຕ່ສິ່ງທີ່ໜ້າເຫັນໃຈທີ່ສຸດກໍຄືລູກຊາຍທີ່ມານຳແມ່ເນາະ, ເພາະວ່າລູກຊາຍນີ້ອາຍຸພຽງແຕ່ 5 ປີ, ຫວັງທີ່ຈະເດີນທາງກັບມາບ້ານເກີດຢູ່ແຂວງສະຫວັນນະເຂດ. ແຕ່ສຸດທ້າຍກັບບໍ່ຮອດບ້ານເທື່ອ, ແມ່ກໍມາເສຍຊີວິດໄປກ່ອນ. ອັນນີ້ຖືວ່າເປັນພາບທີ່ບີບຫົວໃຈ, ເຮັດໃຫ້ຜູ້ໂດຍສານຢູ່ພາຍໃນລົດເນາະ ຕ້ອງກັ້ນນ້ຳຕາໄວ້ບໍ່ຢູ່. ເຊິ່ງຂ້າພະເຈົ້າໄດ້ອ່ານແລ້ວກໍຮູ້ສຶກວ່າມັນເປັນຂ່າວທີ່ໜ້າເສົ້າ ແລ້ວກໍເປັນສິ່ງທີ່ບີບຫົວໃຈຫຼາຍ, ທ່ານຜູ້ຊົມ. ຈັ່ງໃດກໍຕາມເນາະ, ເຊິ່ງໃນຕອນນີ້ຮ່າງຂອງຜູ້ເສຍຊີວິດຍັງຖືກນຳຕົວໄປຊັນນະສູດເພື່ອຫາສາເຫດການຕາຍຢ່າງລະອຽດ. ຖ້າຫາກວ່າມີຫຍັງຄືບໜ້າ, ດຽວທາງລາຍການຂອງເຮົາຈະເກັບມາຝາກທ່ານຜູ້ຊົມຕື່ມ. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຄອມເມັນແລກປ່ຽນກັນໄດ້. ຢາກຕຳໜິຕິຕຽນ ຫຼືວ່າຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ເອົາ ຕອນນີ້ເພິ່ນກຳລັງຊິເຄື່ອນສົບລົງເດີ ຄົນລາວ ຄົນລາວ ເສຍຊີວິດໃນລົດ ມີລູກນ້ອຍນຳ ເປັນຕາສົງສານ. ໂອ້ຍ ຕາຍ ລູກນ້ອຍ 5 ຂວບ. ແຕ່ຊິຄົນບ້ານໃດ? ດຽວຊິ ຈັກໜ້ອຍຊິໄດ້ ຊິໄປຖ່າຍລູກ ດຽວຊິໄປຖ່າຍລູກລາວ ຄົນລາວ ຄົນບ້ານເຮົານີ້ແຫຼະ. ໜ້າສົງສານ ເສຍຊີວິດໃນລົດ. ເດ້ ລູກລາວນ້ອຍໆນະ. ນີ້ວ່າລູກລາວນະ? ແມ່ນ ອັນນີ້ນ້ອງລາວບໍ? ເຈົ້າເປັນພີ່ນ້ອງລາວບໍ? ເບິ່ງໃຫ້ຢູ່ນຳ. ໂອ້ ເອົາເບິ່ງດູນີ້ເດ້ ລູກລາວນີ້ ຍັງນ້ອຍໆໜຶ່ງ ລູກລາວຜູ້ເສຍນະ. ບໍ່ແມ່ນພີ່ນ້ອງ ແຕ່ວ່ານ້ອງເພິ່ນຈັບແຂນໃຫ້ຢູ່ນຳ. ໂອ້ ດຽວແປັບໜຶ່ງເດີ ຈະໄປເອົາເງິນມາໃຫ້ກ່ອນ. ເພິ່ນຊິໄປແລ້ວບໍ? ຖ້າກ່ອນເດີ ຫຳເດີ. ບອກລາວຖ້າກ່ອນເດີ ດຽວໄປເອົາເງິນນຳເມຍໃຫ້ມາກ່ອນ. ດຽວເອົາເງິນໃຫ້. ຢູ່ລົດຕຳຫຼວດຄັນພຸ້ນເດີ. ນີ້ມາໃຫ້ມາຈັກຮ້ອຍ ຈັກ 200 ຊະ. ລູກລາວຍັງນ້ອຍໆ ເລີຍຊິໄປແລ້ວ. ນີ້ ເອົາເງິນໃຫ້ແດ່. ແມ່ນ ມາບໍ່ຮູ້ຈັກຄວາມເລີຍ. ຕາຍ ເບິ່ງເອົາເດີ ນີ້ນະ ນີ້ນ້ອງນີ້. ເດ້. ໂອ້ຍ ຕາຍ ຕາຍ ຕາຍ. ກົດໄລ້ກົດແຊໃຫ້ແດ່ເດີ ເພື່ອຮອດຍາດຕິພີ່ນ້ອງເພິ່ນ.